ສະບາຍດີ, ຂ້າພະເຈົ້າຊິແນະນຳວິທີການນຳໃຊ້ເນາະ ລະບົບ Newborn Feedback ຂອງໂຮງໝໍແຂວງ ແລະກະບັນດາເມືອງ. ເຊິ່ງເວີຊັນນີ້ເນາະ ເອພິໂຊດນີ້ເນາະ ຂ້າພະເຈົ້າຈະແນະນຳວິທີການເບິ່ງການລາຍງານເນາະ ເພາະວ່າການປ້ອນຂໍ້ມູນແມ່ນໄດ້ເປັນວິດີໂອກ່ອນນັ້ນແລ້ວເນາະ. ສະນັ້ນການເບິ່ງລາຍງານນີ້ ພວກເຮົາກໍຕ້ອງໄດ້ມີລະບົບການລັອກອິນຄືກັນເນາະ. ໃນເມື່ອເຮົາມີລາຍຊື່ໃນລະບົບແລ້ວເນາະ ເຮົາສາມາດເຂົ້າມາ ແລ້ວກໍເຮົາຕ້ອງລັອກອິນເຂົ້າໄປ. ໃນເມື່ອລັອກອິນເຂົ້າໄປເນາະ ເມື່ອກ່ອນຂ້າພະເຈົ້າແນະນຳວິທີປ້ອນຂໍ້ມູນແລ້ວເນາະ ແລະຕໍ່ມາແມ່ນຈະເບິ່ງວິທີການເບິ່ງລາຍງານເນາະ. ລາຍງານຢູ່ນີ້ແມ່ນເຮົາເບິ່ງຂໍ້ມູນລາຍງານໃນແອັບເລີຍເນາະ ເຊິ່ງວ່າສາມາດເບິ່ງຂໍ້ມູນ ແລະກະມາບາງອັນທີ່ຈະສາມາດເປັນຂໍ້ມູນໃຫ້ແກ່ຜູ້ປ້ອນຂໍ້ມູນ ແລະກະຜູ້ນຳໃຊ້ຂໍ້ມູນ. ອັນທຳອິດເນາະ ລາຍງານນີ້ເຊິ່ງຈະມີວ່າຈຳນວນລວມເນາະ ແລະກະເຮົາຈະເບິ່ງຈຳນວນລວມມີເທົ່າໃດເນາະ ລາຍງານແຕ່ລະວັນ ວັກຊີນເນາະ FV0 ແລ້ວກະປະເພດ ເພດຂອງເດັກເນາະ ມະຕິການເກີດ ເມືອງ ແລະ ບ້ານເນາະ ເມືອງ ແລະ ບ້ານ ແລ້ວກະວັນທີເກີດລູກ ແລ້ວກະໝາຍເຫດເນາະ ເຊິ່ງເຮົາເອີ້ນວ່າການລາຍງານເນາະ ລາຍງານໂດຍສັງລວມຂໍ້ມູນຕາມລັກສະນະຂອງຂໍ້ມູນນີ້. ທຳອິດນີ້ເຮົາມາເບິ່ງວ່າຈຳນວນລວມເນາະ ຈຳນວນລວມເຮົາຄລິກເຂົ້າໄປເນາະ ເຮົາຄລິກເຂົ້າມານີ້ ຢູ່ໃນເວີຊັນຂອງຄອມພິວເຕີເນາະ ຈະມີໂຊຂຶ້ນມາທາງໜ້າເບື້ອງຊ້າຍມືນີ້ເນາະ ເບື້ອງຊ້າຍມືນີ້ ເຮົາຈະເຫັນໄດ້ວ່າເປັນປີເນາະ ຂໍ້ມູນໃຫຍ່ເປັນປີເນາະ ປີ 2022 23 24 25. ເຮົາຢາກເບິ່ງຂໍ້ມູນຂອງປີໃດ ແມ່ນເຮົາເບິ່ງຕົວເລກທາງຂ້າງນີ້ແມ່ນໂຊຈຳນວນລວມຂອງປີທີ່ວ່າມັນໄດ້ປ້ອນເຂົ້າໄປນັ້ນເນາະ ຄື 2022 ນີ້ມີ 1650 ເນາະ ຄົນເນາະ ທີ່ວ່າເກີດລູກເນາະ ໝາຍເຖິງຈຳນວນລູກເດີ ອັນນີ້ເດີ ເພາະວ່າແມ່ນີ້ບາງແມ່ກໍເກີດແຝດເນາະ ອັນນີ້ໝາຍເຖິງຈຳນວນລູກເນາະ ທີ່ໄດ້ປ້ອນເຂົ້າໄປເນາະ. ຂ້າພະເຈົ້າລະບົບນີ້ແຍກລູກກັບແມ່ ໃນ 23 ມີ 1860 24 ກໍ 1752 ແລ້ວກໍ 25 ນີ້ມີ ປັດຈຸບັນມີ 27 ຄົນ ຕົວຢ່າງເນາະ 27 ຄົນ. ເຊິ່ງເຮົາຈະຮູ້ວ່າ 27 ຄົນນີ້ ຍົກຕົວຢ່າງວ່າ ເພື່ອໃຫ້ຮູ້ວ່າມີອັນໃດແດ່ເນາະ ເຮົາຄລິກເຂົ້າໄປເນາະ ເຮົາຈະມີ ໜຶ່ງນີ້ແມ່ນເດືອນເນາະ ຄືເຮົາມາເບິ່ງໂຕ 2024 ເຫັນບໍ່ເດ້ ອັນນີ້ແຕ່ເດືອນ 1 ເດືອນ 1 ຈະຢູ່ລຸ່ມ ແລະ ເດືອນ 12 ຈະຢູ່ເທິງເນາະ ເຮົາເບິ່ງເດືອນລ່າສຸດແມ່ນຈະຢູ່ເທິງເນາະ. ອັນນີ້ຄືການຫາການເລີ່ມເດືອນ 1 ເນາະ ແລະ ເດືອນ ໃນເມື່ອເຮົາຄລິກເລືອກເດືອນແລ້ວເນາະ ເຮົາເຫັນວ່າເດືອນນີ້ເນາະ ນະ ທ່ານເຫັນບໍ່ ເດືອນເນາະ ເດືອນ 12 ຊີ້ເນາະ. ໃນເມື່ອເຮົາຄລິກໃສ່ເດືອນ 12 ຈຳນວນຈະໂຊຂຶ້ນມາທາງຂວາມືນີ້ ມີແຕ່ເດືອນ 12 ເນາະ. ແລ້ວກະຖ້າວ່າເຮົາເລື່ອນເຂົ້າໄປເດືອນ 12 ຈະມີວັນທີເນາະ ເຮົາຕິກລູກສອນເຂົ້າໄປ ຈະມີວັນທີເດ້ ຄືວັນທີລ່າສຸດຂອງເດືອນ 12 ແມ່ນວັນທີ 31 ເດືອນ 12 ນີ້ມີສີ່ຄົນເນາະ. ເຮົາຕິກເຂົ້າມານີ້ ເຫັນບໍ່ ຕິກໃສ່ວັນທີນີ້ເນາະ ເຫັນບໍ່ ວັນທີນີ້ ຕົວເລກຂ້າງໆນີ້ມັນຈະປ່ຽນໄປຕາມວັນທີນັ້ນເນາະ. 31 ເດືອນ 12 ມີຊື່ແນວໃດເນາະ ຊື່ນ້ອຍ ຊື່ຫຍັງ ຕາມແບບຟອມທີ່ເຮົາປ້ອນເຂົ້າໄປເນາະ. ໃນທາງຂ້າງນີ້ເນາະ ມັນຈະມີບ້ານ ມີໜ່ວຍ ມີເມືອງເນາະ ແລ້ວກະມີສະຖິຕິການເກີດ ມີຊື່ເດັກເນາະ ວັນເດືອນປີເກີດ ອີ່ຫຍັງຕ່າງໆເນາະ ເພດ ນ້ຳໜັກ ສັກວັກຊີນບໍ ສະພາບຂອງເດັກເນາະ. ຢູ່ນີ້ເບີໂທລະສັບມັນຈະບໍ່ໂຊເນາະ ເພາະມັນຈະໂຊແຕ່ຮູບໂທລະສັບ. ທ່ານສາມາດໂທໄດ້ເນາະ ຄລິກໃສ່ນີ້ໂທໄປເລີຍເນາະ ວ່າຊັ້ນຊະ ຫຼືວ່າຄລິກໃສ່ນີ້ເພື່ອສົ່ງຂໍ້ຄວາມໄປຫາຜູ້ກ່ຽວນັ້ນ ວ່າຊັ້ນຊະເນາະ. ໝາຍຄວາມວ່າ ຖ້າເຮົາຕ້ອງການໂທຫາຜູ້ກ່ຽວນັ້ນເນາະ ເຮົາກໍກົດປຸ່ມນີ້ໂທໄປເລີຍເນາະ ຫຼືວ່າກົດປຸ່ມນີ້ເພື່ອສົ່ງຂໍ້ຄວາມ ວ່າຊັ້ນຊະເນາະ. ແລະ ອັນນີ້ກໍບອກວ່າຜູ້ໃດເປັນຜູ້ປ້ອນຂໍ້ມູນ ບ່ອນປະຈຳການ ໝາຍເຖິງວ່າແມ່ນບ່ອນທີ່ເດັກເກີດຫັ້ນລະເນາະ ໂຮງໝໍທີ່ເດັກເກີດຫັ້ນເນາະ ປີເນາະ ປີລາຍງານປີໃດ ເດືອນລາຍງານ ປີເກີດຂອງເດັກເນາະ ແລ້ວກໍເດືອນເກີດຂອງເດັກເນາະ. ອັນນີ້ແມ່ນຂໍ້ມູນທີ່ມີຢູ່ໃນລະບົບຫັ້ນເນາະ ທ່ານສາມາດເບິ່ງໄດ້ເນາະ. ເຊິ່ງຢູ່ໃນນີ້ລະແມ່ນ ໃນເມື່ອທ່ານຈິກເຂົ້າມານີ້ເນາະ ນີ້ ເຮົາແຍກເຂົ້າໄປອີກເນາະ ເຮົາຈະເຫັນວ່າມີເມືອງເນາະ ເດັກທີ່ເກີດວັນທີ 31 ເດືອນ 12 2024 ນີ້ມີສີ່ຄົນ ສີ່ຄົນນີ້ແມ່ນຢູ່ເມືອງໃດແດ່ເນາະ ເຫັນບໍ່ ມັນຈະໂຊຢູ່ເປັນເມືອງຢູ່ນີ້ມາເນາະ ເມືອງ ແລ້ວກໍເຮົາຕິກແຍກໄປອີກຈະເປັນບ້ານເນາະ. ຖ້າວ່າມີບ້ານເນາະ ກໍຈະໂຊບ້ານນີ້ອອກມາເນາະ ບ້ານນີ້ເນາະ ເດ້ ບ້ານນີ້ນະ ພະບາງ ປານນີ້ຊີ້ນະເນາະ. ຖ້າວ່າເຮົາບໍ່ເບິ່ງ ເຮົາເບິ່ງພາບລວມກໍເຫັນໄດ້ຢູ່ໃນນີ້ແລ້ວເນາະ ມີຊື່ບ້ານ ແລ້ວກໍຊື່ເມືອງຢູ່ທາງຂ້າງນີ້ຄືກັນເນາະ ເຮົາສາມາດເບິ່ງໄດ້ເນາະ. ອັນນີ້ແມ່ນວິທີເບິ່ງພາບລວມເນາະ. ຕໍ່ມາເຮົາມາເບິ່ງ ເຮົາຄລິກໃສ່ໜ້າຫຼັກຄືເກົ່າເນາະ ເຮົາມາເບິ່ງວັນລາຍງານແຕ່ລະວັນ ໝາຍຄວາມວ່າມາຮອດປັດຈຸບັນນີ້ ເຮົາໄດ້ລາຍງານຮອດວັນທີໃດແລ້ວ ແລະ ມີຈຳນວນເທົ່າໃດເນາະ. ເຮົາຄລິກໃສ່ນີ້ເນາະ ຄລິກໃສ່ນີ້ເຮົາຈະເຫັນວ່າວັນທີລາຍງານລ່າສຸດຈະຢູ່ເທິງເນາະ. ເຫັນວ່າວັນທີລາຍງານລ່າສຸດຄືວັນທີ 10 ເດືອນ 1 ເນາະ ມີໜຶ່ງຄົນ ໜຶ່ງຄົນເນາະ ເດືອນ 1 2025. ວັນທີ 6 ເດືອນ 1 2025 ມີແປດຄົນເນາະ. ແລະ ເຮົາຢາກຮູ້ວ່າໜຶ່ງຄົນນີ້ ເຮົາກໍຈິກໃສ່ເລກວັນທີລາຍງານນີ້ ເຮົາຈະເຫັນວ່າມີຜູ້ໃດແດ່ເນາະ ຊື່ແນວໃດເນາະ. ຫຼືວ່າວັນທີ 6 ມີແປດຄົນເນາະ ມີແປດຄົນນີ້ ຈະມີລາຍຊື່ຢູ່ນີ້ເນາະ ແປດຄົນນີ້ເນາະ. ແລະ ຖ້າວ່າເຮົາແຍກເຂົ້າໄປອີກເນາະ ເຮົາຈະເຫັນວ່າບ່ອນປ້ອນຂໍ້ມູນເນາະ ແມ່ນ ຫຼືວ່າບ່ອນເດັກເກີດນີ້ມີຢູ່ໂຮງໝໍແຂວງແປດຄົນເນາະ ຜູ້ປ້ອນຂໍ້ມູນນີ້ເດ້ເນາະ. ແລະ ເຮົາແຍກເຂົ້າໄປອີກວ່າ ປ້ອນເກີດຢູ່ໂຮງໝໍແຂວງ ແຕ່ວ່າເດັກຜູ້ນັ້ນຢູ່ເມືອງໃດເນາະ. ອັນນີ້ແມ່ນເມືອງທີ່ເດັກຢູ່ ອັນນີ້ແມ່ນບ່ອນທີ່ເດັກເກີດເນາະ ບ່ອນໂຮງໝໍແຂວງແມ່ນເດັກເກີດ ແລ້ວກະເມືອງນີ້ແມ່ນເມືອງທີ່ເດັກນັ້ນຢູ່ ວ່າຊັ້ນຊະເນາະ. ຄືທຸລະຄົມມີສາມຄົນ ນີ້ສາມຄົນກໍຈະມີໄລ່ອອກມາຈັ່ງຊີ້ເນາະ ຢູ່ບ້ານໃດ ວ່າຈະມີລາຍລະອຽດຢູ່ທາງຂ້າງນີ້. ແລະ ເມືອງວັງວຽງສອງຄົນ ນີ້ມີຢູ່ໃສເນາະ ເມືອງເຟືອງໜຶ່ງຄົນ ນີ້ມີຢູ່ໃສ ແລ້ວກະເມືອງວຽງຄຳ. ອັນນີ້ແມ່ນວັນທີຢູ່ໃນໂຕລວມເນາະ ເອີ້ນວ່າວັນທີລ່າສຸດຈະຢູ່ເທິງ ແລະ ວັນທີຂອງເດືອນກ່ອນນະ ປີກ່ອນມັນຈະຢູ່ລຸ່ມເນາະ. ອັນນີ້ວິທີເບິ່ງເນາະ. ຕໍ່ມາ ກໍເບິ່ງວັກຊີນເນາະ ວັກຊີນເນາະ ຫຼືວ່າວັກຊີນ ຈິກໃສ່ຫ້ອງວັກຊີນນີ້ນະ ນີ້ ວັກຊີນຄືປີ 2025 ເຮົາມີຢູ່ໃນປັດຈຸບັນນີ້ 20 ຄົນເນາະ 20 ຄົນ. ເຮົາສາມາດເບິ່ງໄດ້ວ່າຢູ່ເດືອນໃດນີ້ ຈັກປີ ແລ້ວເຮົາມາເລືອກເດືອນ ເດືອນແລ້ວກໍມາເປັນເມືອງເນາະ. ເມືອງໂພນໂຮງນີ້ມີຈັກຄົນ ແມ່ນວ່າວັກຊີນນີ້ນະ ທີ່ໄດ້ຮັບວັກຊີນ BCG ໄດ໋ເນາະ ຮັບວັກຊີນ BCG. ວັກຊີນນີ້ຈະສາມາດເລືອກເປັນບ້ານໄດ້ອີກເນາະ ເປັນບ້ານເນາະ ໃນຈຳນວນຂອງເດືອນນັ້ນ ວ່າຊັ້ນຊະເນາະ ເດືອນ 1 ນີ້ນະເນາະ ມີເທົ່ານີ້ຄົນ ໃນເທົ່ານີ້ຄົນຫັ້ນລະແມ່ນມີຢູ່ບ້ານໃດແດ່ເນາະ. ອັນນີ້ເຮົາແຍກເປັນເດືອນເນາະ ປີ 2024 ກໍເຊັ່ນດຽວກັນເນາະ ເດືອນນີ້ມີຈັກຄົນຢູ່ບ້ານໃດເນາະ ກໍໂຊມາຢູ່ນີ້ ໃນເມືອງໃດບ້ານໃດມີຈັກຄົນເນາະ BCG ເຮົາກໍເບິ່ງຕາມແນວນີ້ເນາະ. ຕໍ່ມາເປັນຂອງ Hep B 0 ກໍຄືກັນກັບ BCG ຕ່າງແຕ່ອັນນ່າ ຊະນິດວັກຊີນຊື່ໆເນາະ ແຕ່ຂໍ້ມູນຄືກັນເນາະ ຄ່າແນວດຽວກັນ. ແຕ່ວ່າຢູ່ໃນນີ້ຫັ້ນ ຄືຕົວຢ່າງວ່າປີ 2025 ນີ້ເນາະ Hep B 0 ນີ້ມີ 27 ຄົນເນາະ ແຕ່ວ່າຂອງ BCG ນີ້ມີເທົ່າໃດ? ມີແຕ່ 20 ຄົນເນາະ ສະແດງວ່າ BCG ບໍ່ໄດ້ສັກຈຳນວນເທົ່າໃດ? ຈຳນວນເຈັດຄົນເນາະ ບໍ່ໄດ້ສັກເນາະ. ສ່ວນທີ່ເຫຼືອ ສ່ວນຫຼາຍແມ່ນ Hep B 0 ແມ່ນສັກທຸກກໍລະນີເນາະ. ນັ້ນນີ້ Hep B 0 ຈະເບິ່ງແນວນັ້ນເນາະ. ຕໍ່ມາເຮົາເບິ່ງເພດຂອງເດັກເນາະ ຢູ່ໃນນີ້ເຮົາຕິກເຂົ້າມາເນາະ. ໂຕນີ້ຂ້າພະເຈົ້າສ້າງເປັນແບບເປັນກຣາຟເນາະ ເພາະວ່າເຮົາຈະບໍ່ໄດ້ເບິ່ງລາຍລະອຽດ ເຮົາເບິ່ງພາບລວມວ່າ ເດັກຊາຍບໍ ເດັກຍິງ ຈຳນວນໃດເກີດຫຼາຍກວ່າຊື່ໆເນາະ. ຄືຢູ່ໃນເດືອນປີເນາະ 2022 23 24 25 ໜ້ອຍດຽວນີ້ເນາະ ນີ້ ຄືຂ້າພະເຈົ້າຊິຍົກຕົວຢ່າງຂອງ 2024 ເນາະ ຕິກເຂົ້າໄປ ນີ້ ເຮົາຕິກເຂົ້າໄປນີ້ ເຫັນວ່າມັນຈະມີເພດຊາຍເນາະ ຊໍຊາຍນີ້ ຍໍຍິງເນາະ ຊາຍຈະຫຼາຍກວ່າຍິງ ວ່າຊັ້ນຊະ 900 ກວ່ານີ້ແມ່ນຊາຍ 800 ກວ່າແມ່ນຍິງເນາະ. ແລະ ຍັງມີຕົວໜຶ່ງກໍວ່າ blank ຢູ່ນີ້ ມີຜູ້ໜຶ່ງບໍ່ໄດ້ປ້ອນເນາະ ປີ 2024 ມີຜູ້ໜຶ່ງບໍ່ໄດ້ປ້ອນເນາະ ໃນເຮົາຈະບໍ່ເຫັນ. ຄືເຮົາຢາກຮູ້ວ່າຊາຍ 940 ຄົນນີ້ ມີຢູ່ເມືອງໃດແດ່ເນາະ ເຮົາຄລິກເຂົ້າໄປເນາະ ຈະເຫັນເມືອງເນາະ ຈະເປັນຊື່ເມືອງລົງມາເນາະ ລຳດັບນີ້ ລຽງຕາມຊື່ຂອງເມືອງເນາະ ເລີ່ມຈາກໂພນໂຮງ ທຸລະຄົມ ແກ້ວອຸດົມມາເນາະ ເມືອງໝື່ນຈະຢູ່ສຸດທ້າຍນີ້. ຕໍ່ໄປແມ່ນເມືອງທີ່ບໍ່ແມ່ນຢູ່ແຂວງຂອງເຮົາເນາະ ເມືອງອື່ນໆທີ່ເກີດຢູ່ໃນແຂວງວຽງຈັນເຮົານີ້ນະເນາະ. ໃນເມື່ອຖືກຄົນຮ້ອງນີ້ ເຮົາຢາກຮູ້ວ່າຢູ່ບ້ານໃດ ເຮົາຄລິກເຂົ້າໄປອີກເນາະ ນັ້ນມັນຈະມີຊື່ບ້ານນີ້ນະ. ຈຳນວນເດັກຊາຍນີ້ເກີດຢູ່ໃສຫຼາຍແດ່ເນາະ ບ້ານໜອງນາກ 36 ຄົນເດ້ ບ້ານນາເລົາ 31 ຄົນເນາະ. ບ່ອນໃດຂຶ້ນສູງກໍບ່ອນນັ້ນຫຼາຍເນາະ ລັກສະນະນີ້. ແລ້ວສົມມຸດບ້ານນີ້ ບ້ານນາເລົາ ຊິເຮົາຄລິກເຂົ້າໄປເນາະ ເດ້ ເຮົາຈະເຫັນລາຍຊື່ລະອຽດຂອງບ້ານນາເລົາ ເຊິ່ງຈະມີແຕ່ເພດຊາຍເນາະ ເພດຊາຍທີ່ເຮົາເລືອກເຂົ້າມາເດ້ ເຫັນບໍ່? ເພດນີ້ຈະເປັນຕົວ ສ ເບິດ ສ ຊາຍໝົດເນາະ. ຜູ້ຊາຍເນາະ ຜູ້ຍິງຈະບໍ່ໄດ້ຢູ່ໃນນີ້ເນາະ. ຖ້າເຮົາຢາກເລືອກຂອງເດັກຍິງ ເຮົາຕ້ອງມາເລືອກຢູ່ພີ້ເນາະ ເຮົາຕິກເຂົ້າໄປຍິງນີ້ເນາະ ເດ້ ຍິງນີ້ ຄົນຮ້ອງມີເທົ່ານີ້ ແລ້ວກະບ້ານເນາະ ນີ້ ແຕ່ລະບ້ານນີ້ມີເທົ່າໃດນີ້ເນາະ ບ້ານຢູ່ໃດເນາະ. ອັນນີ້ແມ່ນເດັກຍິງເນາະ ຈະມີຊື່ອອກມາເນາະ. ອັນນັ້ນແມ່ນເພດຂອງເດັກເນາະ. ຕໍ່ມາເຮົາມາເບິ່ງມະຕິການເກີດນີ້ ມະຕິການເກີດ ເພິ່ນວ່າຄລິກເຂົ້າໄປເນາະ ມະຕິການເກີດນີ້ ຢູ່ນີ້ມັນຈະເປັນຂໍ້ມູນລວມເນາະ ຂໍ້ມູນລວມ ເຊິ່ງຂ້າພະເຈົ້າບໍ່ທັນໄດ້ແຍກອອກມາວ່າ ຢາກຮູ້ວ່າເປັນປີເນາະ. ຍົກຕົວຢ່າງ ຂ້າພະເຈົ້າຢາກເລືອກວ່າ ເຊຊາຣຽນບໍ ຫຼືວ່າການເກີດເຊຊາຣຽນຢ່າງດຽວເນາະ ມີເທົ່າໃດເນາະ. ນີ້ ສົມມຸດ 755 ຄົນ ໃນນັ້ນເຮົາເບິ່ງປີເນາະ ນີ້ຈະມີປີ ປີນີ້ແມ່ນປີໃດ ປີໃດເນາະ ມັນຈະໂຊຂຶ້ນມາ 2025 24 ຢູ່ 24 ນີ້ມີຢູ່ 200 ກວ່າ 25 3 ຄົນແລ້ວເນາະ. ກໍຕິກເຂົ້າໄປອີກ ຢູ່ເມືອງໃດ ຢູ່ເມືອງໃດ ແລ້ວກໍຕິກເຂົ້າໄປຢູ່ບ້ານໃດເນາະ ເຊັ່ນດຽວກັນກັບຕົວອື່ນໆຫັ້ນແຫຼະ ມີເມືອງ ມີບ້ານ ມີປີເນາະ. ອັນນີ້ມະຕິການເກີດເນາະ. ຕໍ່ມາແມ່ນເມືອງ ແລະ ບ້ານເນາະ ເຮົາຄລິກເຂົ້າໄປເນາະ. ເມືອງ ແລະ ບ້ານນີ້ແມ່ນພວກເຮົາຈະເບິ່ງວ່າ ຄື 2025 ຊີ້ເນາະ ຢູ່ເມືອງໃດມີຈັກຄົນແລ້ວເນາະ. 2025 ນີ້ ໃນ 27 ຄົນນີ້ ຄົນຮ້ອງແປດ ໂທລະຄົມນີ້ສີ່ເນາະ ແປດຄົນນີ້ຈະມີລາຍລະອຽດຢູ່ນີ້ເນາະ. ແລ້ວກໍຢູ່ບ້ານໃດໃນແປດຄົນນີ້ເນາະ ນະ ນີ້ 2025 ເດ້ 2024 ຊີ້ເນາະ. ເມືອງໂພນໂຮງນີ້ 543 ຄົນ ຢູ່ບ້ານນີ້ແຕ່ລະບ້ານມີເທົ່າໃດເນາະ ເຮົາສາມາດເບິ່ງໄດ້ຢູ່ນີ້ເນາະ. ເພິ່ນວ່າເມືອງ ແລະ ບ້ານ ວ່າຊັ້ນຊະເນາະ ເຂົ້າມາແລ້ວມີເມືອງໂລດ ເຂົ້າມາແລ້ວມີບ້ານໂລດ ອັນນີ້ນະເນາະ. ບາດນີ້ຫຼັງຈາກເຮົາເບິ່ງຕົວນີ້ແລ້ວເນາະ ເຮົາຈະເບິ່ງວັນທີເກີດລູກນີ້ ວັນທີເກີດລູກ ວັນທີເກີດລູກກັບວັນທີລາຍງານນີ້ຈະບໍ່ຄືກັນເນາະ. ມື້ເກີດກັບມື້ລາຍງານ ມື້ລາຍງານກໍຄືມື້ອອກໂຮງໝໍຫັ້ນແຫຼະ ເຮົາເອົາມື້ອອກໂຮງໝໍເປັນມື້ລາຍງານ ເພາະວ່າເຮົາຈະຢ້ຽມແມ່ຫຼັງເກີດນີ້ ກໍຕໍ່ເມື່ອເຂົາເຈົ້າຕ້ອງອອກໂຮງໝໍກ່ອນເນາະ ຫັ້ນນະ ຢ້ຽມຢູ່ບ້ານຫັ້ນນະເນາະ. ຄື 2025 ນີ້ເຮົາມີ 19 ຄົນ ແຕ່ວ່າວັນທີລາຍງານນີ້ແມ່ນມີ 27 ວ່າຊັ້ນເນາະ ແຕ່ວັນທີເກີດລູກນີ້ 2025 ນີ້ມີ 19 ເພາະວ່າຈຳນວນໜຶ່ງຈະເກີດຢູ່ 2024 ເນາະ ທ້າຍເດືອນເນາະ ທ້າຍປີ 2024 ຢູ່ໃນເດືອນ 12 ເດ້ ຈຳນວນໜຶ່ງຫັ້ນນະເນາະ ແຕ່ວ່າມາລາຍງານຢູ່ເດືອນ 1 2025 ເນາະ. ສະນັ້ນກໍເລີຍວ່າຈຳນວນທີ່ເກີດຕົວຈິງຢູ່ 2025 ນີ້ມີແຕ່ 19 ເນາະ ລາຍງານແລ້ວມີ 27 ວ່າຊັ້ນຊະເນາະ. ແລ້ວເຮົາກໍເບິ່ງໄດ້ເນາະ ມີລາຍງານວັນທີນີ້ເທົ່າໃດ ຢູ່ເມືອງໃດ ຢູ່ບ້ານໃດເນາະ ນີ້ຄືກັນເນາະ ວັນທີລາຍງານເນາະ. ອັນນີ້ແມ່ນວັນທີເກີດລູກ. ອັນສຸດທ້າຍນີ້ແມ່ນໝາຍເຫດເນາະ ໝາຍເຫດກໍຄືເຮົາຢາກຮູ້ວ່າເດັກຜູ້ນັ້ນນີ້ມີລັກສະນະແນວໃດ ເວລາເຮົາຊິລົງຢ້ຽມຫັ້ນນະເນາະ. ສົມມຸດວ່າ ນີ້ຄືຜູ້ນີ້ວ່າໄສ້ຂອງເດັກອອກຢູ່ຂ້າງນອກ ມີໜຶ່ງຄົນ ແນ່ ແຕ່ໂດນພຸ້ນດອກອັນນີ້ນະ ຢູ່ເມືອງເຟືອງຊີ້ເນາະ. ແລ້ວເວລາເຮົາໄປຢ້ຽມນີ້ ເຮົາກໍເບິ່ງເນາະ ຫຼືວ່າເດັກເສຍຊີວິດຈັ່ງຊີ້ເນາະ ເດັກອານາສັກນີ້ ເດັກຢູ່ຕູ້ອົບ ເດັກເກີດແຝດຊີ້ເນາະ ຍົກຕົວຢ່າງເກີດແຝດຊີ້ນະ ເດັກຄົນນີ້ເກີດແຝດນີ້ຢູ່ເມືອງໃດເນາະ ເຮົາກໍເບິ່ງໄດ້ເນາະວ່າຊື່ຈັ່ງໃດ ເຮົາກໍສາມາດເບິ່ງໄດ້ຂໍ້ມູນຢູ່ທາງຂ້າງນີ້ເນາະ. ເຮົາຢາກຮູ້ລາຍລະອຽດ ເຮົາກໍຕິກເຂົ້າໄປເນາະ ຈະຮູ້ວ່າເດັກຜູ້ນັ້ນຢູ່ບ້ານໃດ ຢູ່ເປັນແນວໃດ ສະພາບການເກີດເນາະ ມີນ້ຳໜັກເທົ່າໃດເນາະ ຜູ້ໃດເປັນຜູ້ປ້ອນຂໍ້ມູນເນາະ ອັນນີ້ລາຍລະອຽດຢູ່ທາງນີ້ເນາະ. ອັນນີ້ແມ່ນທັງໝົດນີ້ແມ່ນການນຳໃຊ້ຂໍ້ມູນລາຍງານເນາະ ເຊິ່ງພວກທ່ານສາມາດເຂົ້າມາແລ້ວກະເບິ່ງຂໍ້ມູນຢູ່ໃນນີ້ກໍໄດ້ເນາະ ເພື່ອວ່າເຮົາຈະໄດ້ສັງລວມເຂົ້າໄປໃນການໄປຢ້ຽມແມ່ຫຼັງເກີດນີ້ ເຮົາສາມາດດຶງຂໍ້ມູນຢູ່ໃນນີ້ກໍໄດ້ເນາະ ເຊິ່ງເຮົາກໍຈະຈົດເອົາຊື່ນາມສະກຸນຂອງແມ່ນີ້ເນາະ ເບີໂທລະສັບ ຖ້າຢາກຮູ້ເບີໂທລະສັບນີ້ ເຮົາກໍຕ້ອງຄລິກເຂົ້າມາເນາະ, ຄລິກເຂົ້າມາໃສ່ນີ້ ໃສ່ຊື່ແມ່ນີ້ເນາະ, ແລ້ວກໍຈະມີເບີໂທຢູ່ລຸ່ມນີ້ເນາະ, ນີ້ເບີໂທຕົວນີ້ເນາະ. ເພາະວ່າຄັນເຮົາເບິ່ງຢູ່ທາງນອກນີ້ ມັນຈະບໍ່ເຫັນເບີໂທເນາະ, ເຫັນບໍ່? ມັນຈະເຫັນແຕ່ໄອຄອນຕົວນີ້ເນາະ, ໄອຄອນໂທ ແລ້ວກະຕົວນີ້ເນາະ. ເມື່ອເຮົາຄລິກເຂົ້າໄປ ເຮົາຈະເຫັນວ່າເບີໂທລະສັບຢູ່ທາງລຸ່ມເນາະ, ມີເບີໂທ ແລ້ວກະມີໄອຄອນນີ້, ກົດທີ່ນີ້ໄປໂທເລີຍ, ກົດທີ່ນີ້ສົ່ງຂໍ້ຄວາມເລີຍເນາະ. ອັນນີ້ເນາະ ເພື່ອບໍ່ໃຫ້ເປັນການເສຍເວລາເນາະ, ຂ້າພະເຈົ້າຊິຂໍຈົບວິດີໂອນີ້ເທົ່ານີ້ກ່ອນເນາະ. ຂໍຂອບໃຈ.